ສັນຍານປອມຂອງຕະຫຼາດທີ່ເຮັດໃຫ້ຫຼາຍໆຄົນນັ້ນວິເຄາະຜິດພາດ ແລະ ເຂົ້າໃຈຜິດເນາະ ກໍຄືເຮັດໃຫ້ຫຼາຍໆຄົນນັ້ນແຫຼະ ເພາະວ່າຂ້ອຍກໍຄືໜຶ່ງໃນນັ້ນເນາະ ເພາະວ່າກໍເຄີຍເຈີຄືກັນເນາະ ໃນຈຸດໆແບບນີ້ທຸກຄົນ. ກໍຄືຕາມປະສົບການຂອງຂ້ອຍທີ່ຂ້ອຍໄດ້ເທຣດມາ ຂ້ອຍເອີ້ນວ່າໂຕນີ້ເປັນສັນຍານປອມເລີຍເນາະ. ດຽວຈະພາທຸກຄົນມາເບິ່ງເນາະ ເພາະວ່າມັນເຮັດໃຫ້ເຮົາຜິດພາດ ເຮັດໃຫ້ເຮົານັ້ນວິເຄາະຜິດພາດຫັ້ນນະ. ເຮົາຄິດວ່າມັນມີໂອກາດທີ່ມັນນັ້ນຈະເປັນຈຸດກັບໂຕຂອງຕະຫຼາດ ແຕ່ມັນດັນບໍ່ແມ່ນຈຸດກັບໂຕຂອງຕະຫຼາດເນາະ ມັນເປັນພຽງແຕ່ຈຸດພັກໂຕເທົ່ານັ້ນເນາະ. ດຽວຈະພາທຸກຄົນມາເບິ່ງ ແລ້ວກະບອກວິທີຫຼີກລ່ຽງໃຫ້ກັບຫຼາຍໆຄົນເນາະ ເພື່ອທີ່ມືໃໝ່ຫຼາຍໆຄົນຈະບໍ່ໄດ້ເທຣດເສຍແບບນີ້ເນາະ ຈະບໍ່ໄດ້ມາຜິດພາດໃນຈຸດໆນີ້ເນາະ. ໃຫ້ທຸກຄົນເບິ່ງເປັນບົດສຶກສາເນາະ. ສຳລັບໃນມື້ນີ້ຈະບໍ່ໄດ້ມາເທຣດທຸກຄົນ ກໍຄືຈະມາອະທິບາຍໃຫ້ກັບທຸກຄົນນັ້ນໄດ້ເບິ່ງວ່າສັນຍານປອມທີ່ຂ້ອຍນັ້ນພົບເຈີມາໃນຕະຫຼາດນີ້ເນາະ ເອົາມາແບ່ງປັນໃຫ້ກັບຫຼາຍໆຄົນຟັງນຳກັນ ເພື່ອທີ່ຈະບໍ່ໄດ້ຜິດພາດນຳຄືກັນເນາະທຸກຄົນເນາະ. ນີ້ຄືແບບຈຸດກັບໂຕຂອງມັນທຸກຄົນເນາະ. ເອົາງ່າຍໆເລີຍ ດຽວຈະໃຫ້ທຸກຄົນເບິ່ງໃນຈຸດໆນີ້ເລີຍເນາະ. ນີ້ທຸກຄົນເນາະ ເວລາທີ່ມັນເປັນເທຣນຂາລົງລົງມາແບບເນີ້ຍທຸກຄົນ ທຸກຄົນເບິ່ງນີ້ເນາະ ເຫັນບໍ່ເນາະ. ເວລາທີ່ມັນລົງມາເປັນເທຣນຂາລົງແລ້ວ ມັນກັບໂຕຂຶ້ນໄປແບບນີ້ ເຫັນບໍ່ ມັນເກີດຂຽວແບບນີ້ເນາະ. ດຽວລູກສອນຂີດໃຫ້ເບິ່ງເນາະ. ນີ້ເນາະ ມັນກັບໂຕສອງແທ່ງທຽນແບບເນີ້ຍເນາະ ມັນກັບໂຕສອງແທ່ງທຽນແບບນີ້ ແລ້ວແທ່ງຕໍ່ໄປຂອງມັນແບບມີແຮງຊື້ເຂົ້າມາຫຼາຍ ແບບເຮົາຄິດວ່າ ໂອ້ ມັນມີໂອກາດທີ່ມັນນັ້ນຈະສາມາດຂຶ້ນໄປ ມັນມີໂອກາດທີ່ມັນນັ້ນຈະສາມາດກັບໂຕຂຶ້ນໄປເປັນເທຣນຂາຂຶ້ນໄດ້ແລ້ວເນາະ. ແລ້ວບວກກັບມັນນັ້ນລົງມາຕຳກັບຖານທີ່ເປັນແນວຮັບອີກເນາະທຸກຄົນເນາະ ລົງມາຕຳກັບຖານອີກເນາະ. ນີ້ເຫັນບໍ່ເນາະ ຢູ່ໃກ້ໆກັບຖານແບບນີ້ອີກ ມີໂອກາດທີ່ມັນນັ້ນຈະສາມາດກັບໂຕຂຶ້ນໄປແບບເປັນເທຣນຂາຂຶ້ນໄດ້ແບບຫຼາຍເລີຍ ຄ່ອນຂ້າງວ່າຫຼາຍເລີຍ ໂອກາດທີ່ມັນຈະຂຶ້ນໄປນະ. ແລ້ວເຮົາເລືອກທີ່ຈະກົດຊື້ ແຕ່ມັນດັນບໍ່ສາມາດຂຶ້ນໄປໄດ້ ມັນກັບໂຕລົງມາເປັນເທຣນຂາລົງຊະงั้ນເນາະ. ສະຫຼຸບຄືສອງແທ່ງຂຽວໂຕນີ້ເປັນພຽງແຕ່ແທ່ງພັກໂຕເທົ່ານັ້ນ ແທ່ງພັກໂຕຂອງຕະຫຼາດເທົ່ານັ້ນເນາະ. ຫຼືເວລາທີ່ມັນເປັນເທຣນຂາຂຶ້ນທຸກຄົນ ນີ້ຄືກັບຈັງຫວະນີ້ ເຫັນບໍ່? ນີ້ເນາະ ຄືກັບຈັງຫວະນີ້ທຸກຄົນເນາະ ເວລາທີ່ມັນເປັນເທຣນຂາຂຶ້ນນີ້ ທຸກຄົນເບິ່ງຕາມທີ່ຂ້ອຍໝາຍນີ້ ເຫັນບໍ່? ເວລາທີ່ມັນເປັນເທຣນຂາຂຶ້ນແລ້ວ ມັນຈະມີສອງແທ່ງທຽນສີແດງນີ້ທຸກຄົນ ນີ້ເບິ່ງນີ້ເນາະ ສອງແທ່ງທຽນສີແດງທີ່ພັກໂຕລົງມາແບບນີ້ເນາະ ທີ່ພັກໂຕລົງມາແບບນີ້ ມີແນວໂນ້ມທີ່ແບບຈະກັບໂຕລົງມາເປັນເທຣນຂາລົງໄດ້ແລ້ວເນາະ ເພາະວ່າແຮງຂາຍເຂົ້າມາຄ່ອນຂ້າງວ່າຫຼາຍເລີຍໃນແທ່ງທຽນແທ່ງສີແດງແທ່ງນີ້ ທຸກຄົນສັງເກດເບິ່ງ ເປັນແທ່ງທີ່ປິດເຕັມເລີຍ ເຫັນບໍ່? ແຕ່ມັນກໍໂຕຂຶ້ນໄປເປັນເທຣນຂາຂຶ້ນໃນແທ່ງຕໍ່ໄປ ເຫັນບໍ່ນີ້? ກັບໂຕຂຶ້ນໄປເປັນຂາຂຶ້ນເລີຍເນາະ. ອັນນີ້ຄືແບບເຈີແບບຫຼາຍຄັ້ງແຮງທຸກຄົນເນາະ ໃນຕະຫຼາດນີ້ທຸກຄົນເນາະ ຄ່ອນຂ້າງວ່າຫຼາຍຄັ້ງເລີຍໃນຈຸດໆແບບນີ້ທຸກຄົນເນາະ. ດຽວຈະພາທຸກຄົນມາຍ້ອນເບິ່ງອະດີດພາຍຫຼັງຂອງມັນ ອະດີດຫຼັງຂອງມັນເນາະ ຈຸດທີ່ແບບເປັນຈຸດພັກໂຕຂອງຕະຫຼາດ ມັນຫຼອກໃຫ້ເຮົານັ້ນຄິດວ່າມັນຈະຕ້ອງກັບໂຕແລ້ວ ແຕ່ມັນດັນບໍ່ກັບໂຕເນາະ ມັນດັນແບບຂຶ້ນໄປໃໝ່ ຫຼືແບບບາງທີມັນດັນລົງມາໃໝ່ຊີ້ນະເນາະ. ມັນຫຼອກໃຫ້ເຮົານັ້ນເຊື່ອວ່າເປັນຈຸດກັບໂຕ ແຕ່ສຸດທ້າຍມັນບໍ່ກັບໂຕ ເຫັນບໍ່? ຄືກັບໃນຈຸດໆນີ້ ເຫັນບໍ່ທຸກຄົນ? ນີ້ໆ ເຫັນບໍ່? ເປັນເທຣນຂາລົງລົງມານີ້ ເຫັນບໍ່? ເປັນເທຣນຂາລົງລົງມາແບບຍາວໆ ແລ້ວມາກັບໂຕໃນຈຸດໆນີ້ເນາະ. ດຽວລູກສອນມາຂີດໃຫ້ເບິ່ງນີ້ ເຫັນບໍ່? ໃນສອງແທ່ງນີ້ມີແຮງຊື້ທີ່ເຂົ້າມາແບບຄ່ອນຂ້າງວ່າຫຼາຍເລີຍທຸກໆຄົນ ເອີ້ນວ່າຄ່ອນຂ້າງວ່າຫຼາຍເລີຍໃນສອງແທ່ງນີ້ນະເນາະ. ມີແນວໂນ້ມທີ່ຈະກໍ່ໂຕຂຶ້ນໄປເປັນເທຣນຂາຂຶ້ນສູງແຮງ ມີແນວໂນ້ມທີ່ແບບຈະກັບໂຕຂຶ້ນໄປສູງແຮງ ແຕ່ວ່າມັນດັນບໍ່ຂຶ້ນເນາະ ມັນດັນລົງມາເນາະ ໃນແທ່ງຕໍ່ໄປນີ້. ຖ້າຫາກວ່າແທ່ງນີ້ທຸກຄົນເນາະ ເວລາທີ່ທຸກຄົນເຂົ້າມາເທຣດເດີ ສຳລັບວິທີການຫຼີກລ່ຽງ ຖ້າຫາກວ່າທຸກຄົນກຳລັງເຈີຈັງຫວະຂອງຕະຫຼາດທີ່ແບບເປັນເທຣນຂາລົງລົງມາຍາວໆ ແລ້ວມັນພັກໂຕເປັນສອງແທ່ງທຽນແບບນີ້ ຂ້ອຍຢາກໃຫ້ທຸກຄົນນັ້ນລໍກ່ອນ ບໍ່ຕ້ອງອອກອໍເດີເທື່ອເນາະ ບໍ່ຕ້ອງອອກອໍເດີເທື່ອ ຫຼີກລ່ຽງໄປກ່ອນເນາະ. ເຮົາບໍ່ຝືນເຂົ້າໄປເທຣດ ຖ້າຫາກວ່າເຮົາເລືອກທີ່ເຂົ້າໄປເທຣດ ມັນມີໂອກາດທີ່ຈະພາດ ມັນມີໂອກາດທີ່ຈະເປັນແທ່ງພັກໂຕໄດ້ເນາະ ມີໂອກາດທີ່ແບບຈະເປັນສັນຍານປອມໄດ້ເນາະ. ຄືຂ້ອຍຢາກຈະມາແນະນຳໃຫ້ກັບທຸກຄົນເນາະ ສຳລັບໃນຄລິບນີ້ເນາະ ກໍຄືໃຫ້ທຸກຄົນນັ້ນຫຼີກລ່ຽງສັນຍານປອມເນາະ ບໍ່ຢາກໃຫ້ເສຍຄືກັບຂ້ອຍເນາະ ເພາະວ່າຂ້ອຍກໍເຄີຍເສຍເນາະ ເພາະວ່າຄິດວ່າ ໂອ້ ມັນຈະຕ້ອງກັບໂຕຂຶ້ນໄປແນ່ນອນ ແຮງຊື້ກໍເຂົ້າມາຫຼາຍແລ້ວໃນແທ່ງຂຽວໂຕນີ້ນະ ມີແຮງຊື້ເຂົ້າມາຫຼາຍ ບວກກັບມັນລົງມາຫຼາຍແບບນີ້ ມີແນວໂນ້ມທີ່ຈະກັບໂຕຂຶ້ນໄປເປັນເທຣນຂາຂຶ້ນນີ້ສູງເລີຍ ບວກກັບມັນຕຳກັບຖານທີ່ເປັນແນວຮັບອີກ ແຕ່ມັນດັນກໍ່ໂຕລົງມາອີກ ມັນດັນລົງມາອີກເນາະ ເຮັດໃຫ້ຜິດພາດເນາະ. ແລ້ວກໍຫວັງວ່າທຸກຄົນຈະເບິ່ງຄລິບນີ້ ແລ້ວກໍຈະບໍ່ຜິດພາດເດີເນາະ. ສຳລັບຄລິບນີ້ຈະບໍ່ໄດ້ມາອອກອໍເດີອີ່ຫຍັງ ກໍຄືຈະມາອະທິບາຍໃຫ້ກັບທຸກຄົນໄດ້ເບິ່ງ ແລ້ວກໍຟັງໄວ້ເປັນປະສົບການຊື່ໆ ຈະບໍ່ໄດ້ມາອອກອໍເດີອີ່ຫຍັງເນາະ. ແລ້ວກໍບອກວິທີຫຼີກລ່ຽງກັບທຸກຄົນ ກໍຄືບໍ່ຕ້ອງອອກອໍເດີເນາະ ເວລາທີ່ແບບເຈີສັນຍານແບບນີ້ເນາະ ເຈີສັນຍານແບບຈຸດກັບໂຕສອງແທ່ງທຽນ ເພື່ອທີ່ມັນຈະກັບໂຕນີ້ ບໍ່ຕ້ອງອອກອໍເດີເທື່ອເນາະ. ຫວັງວ່າຄລິບນີ້ຈະເປັນຂໍ້ຄິດ ແລ້ວກໍຄວາມຮູ້ດີໆເດີ. ຢ່າລືມວ່າທຸກການລົງທຶນມີຄວາມສ່ຽງ ກ່ອນຈະລົງທຶນກໍສຶກສາ ແລ້ວກໍຫາຄວາມຮູ້ໃຫ້ມັນດີໆເນາະ. ບາຍບາຍ ແລະ ຢ່າລືມຢ້ຳອີກເທື່ອໜຶ່ງ ທຸກການລົງທຶນມີຄວາມສ່ຽງ ກ່ອນຈະລົງທຶນສຶກສາ ແລະ ຫາຄວາມຮູ້ໃຫ້ດີໆເດີ. ບາຍບາຍ.